ການທ່ອງທ່ຽວແບບອະນຸລັກທຳມະຊາດ ແລະ ການມີສ່ວນຮ່ວມຂອງຊຸມຊົນ ເປັນປັດໄຈສຳຄັນໃນການພັດທະນາຄວບຄູ່ກັນໄປ, ຄືດັ່ງຮ້ານອາຫານເຮືອນພັກໂພສີທ່າລັງ ໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນ ເມືອງນາກາຍ ແຂວງຄຳມ່ວນ ກໍຖືເປັນຕົວແບບຂອງທຸລະກິດຄອບຄົວ ທີ່ສາມາດເຊື່ອມໂຍງກັບການບໍລິການ ເຂົ້າກັບການສ້າງລາຍຮັບໃຫ້ຊຸມຊົນ ແລະ ການຮັກສາສິ່ງແວດລ້ອມໃຫ້ຍືນຍົງ. ໃນວັນທີ 7 ກໍລະກົດ 2026 ທີ່ຜ່ານມານີ້, ທີມງານໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ຫຼື ເອີ້ນວ່າແກມຊິວ ໄດ້ນຳພານັກຂ່າວຈາກສີ່ແຂວງພາກໃຕ້, ສອງແຂວງພາກກາງ ຄື ສາລະວັນ, ຈຳປາສັກ, ເຊກອງ, ອັດຕະປື, ສະຫວັນນະເຂດ ແລະ ແຂວງຄຳມ່ວນ ເຄື່ອນໄຫວທັດສະນະ ແລະ ເກັບກຳຂໍ້ມູນ, ສຳພາດຜູ້ປະກອບການ ທ່ານນາງ ອຳໄພ ມຸກຈັນໄຕ ແລະ ທ່ານນາງ ວິໄລວັນ ເຈົ້າຂອງເຮືອນພັກຮ້ານອາຫານໂພສີທ່າລັງ, ເຊິ່ງໃນເມື່ອກ່ອນເປັນພຽງຮ້ານຂາຍເຝີ ແລະ ເຂົ້າປຽກນ້ອຍໆຂອງຄອບຄົວ, ດ້ວຍການຊຸກຍູ້ ແລະ ຝຶກອົບຮົມຍົກລະດັບຝີມືການບໍລິການຢ່າງຕໍ່ເນື່ອງ ຈາກບໍລິສັດໄຟຟ້ານ້ຳເທີນ 2 ຮ່ວມກັບພາກລັດ, ມາຮອດປັດຈຸບັນ, ທຸລະກິດດັ່ງກ່າວໄດ້ຍົກລະດັບ ແລະ ຂະຫຍາຍຕົວມາເປັນເຮືອນພັກແບບໂຮມສະເຕ ທີ່ມີການບໍລິການແບບຄົບວົງຈອນ. ໃນໄລຍະລະດູແລ້ງ ສາມາດຮອງຮັບແຂກເຂົ້າມາໃຊ້ບໍລິການສະເລ່ຍປະມານ 1,000 ຄົນຕໍ່ເດືອນ ແລະ ໄລຍະລະດູຝົນສະເລ່ຍປະມານ 300 ກວ່າຄົນຕໍ່ເດືອນ. ສິ່ງສຳຄັນຂອງຄວາມສຳເລັດ ປະກອບດ້ວຍການສົ່ງເສີມເສດຖະກິດທ້ອງຖິ່ນ ໂດຍການສົ່ງເສີມໃຫ້ປະຊາຊົນໃນເຂດພື້ນທີ່ດັ່ງກ່າວປູກຜັກຊະນິດຕ່າງໆ ແລ້ວສົ່ງຂາຍໃຫ້ກັບຮ້ານອາຫານ ແລະ ສິນຄ້າຫັດຖະກຳຂອງຊາວບ້ານ, ສ້າງວຽກເຮັດງານທຳ ດ້ວຍການຈ້າງໄວໜຸ່ມໃນພື້ນທີ່ເປັນພະນັກງານບໍລິການ, ນຳທ່ຽວຜະຈົນໄພ, ຄົນຂັບເຮືອ ແລະ ວຽກອື່ນໆ ເພື່ອສ້າງໃຫ້ເຂົາເຈົ້າມີວຽກເຮັດ, ສາມາດສ້າງລາຍຮັບໃຫ້ກັບຄອບຄົວຫຼາຍຂຶ້ນ. ເຖິງວ່າຈະມີຜົນສຳເລັດຫຼາຍດ້ານກໍຕາມ, ແຕ່ສິ່ງທ້າທາຍສຳຄັນແມ່ນລະດັບຄວາມຮູ້ຄວາມສາມາດຂອງບຸກຄະລາກອນຍັງມີຈຳກັດ. ເພື່ອຍົກລະດັບການບໍລິການໃຫ້ໄດ້ມາດຕະຖານສາກົນ, ຈະໄດ້ສືບຕໍ່ຮ່ວມມືກັບພາກລັດ ແລະ ໂຄງການຕ່າງໆໃຫ້ຫຼາຍຂຶ້ນ ເພື່ອຊ່ວຍສົ່ງເສີມການສຶກສາ ແລະ ຝຶກອົບຮົມວິຊາຊີບໃຫ້ແກ່ລູກຫຼານໃນທ້ອງຖິ່ນຕື່ມອີກ. ຄວາມສຳເລັດຂອງເຮືອນພັກຮ້ານອາຫານໂພສີທ່າລັງ ຄືຂໍ້ພິສູດວ່າ ການທ່ອງທ່ຽວສີຂຽວທີ່ຊຸມຊົນມີສ່ວນຮ່ວມ ຄືປັດໄຈສຳຄັນໃນການພັດທະນາເສດຖະກິດຮາກຖານໃຫ້ເຂັ້ມແຂງ ແລະ ຍືນຍົງ.